ອ້ ໂຄປານນີ້ໂຍ່ກໍຍອມແລ້ວຂ້ອຍ. ຕົກໃຈເດ້ບໍ່ມີ ສັ່ງອຸປະກອນເຂົ້າມານີ້ ເຮັດຈັ່ງໃດເດ້ນີ້ເນາະ ເພິ່ນຊິເຂົ້າມາໃຫ້ຢູ່ບໍ່? ເປັນແຮ່ເປັນຊາຍ ເປັນດິນບົງດິນບລັອກເນາະ ປົງປູນ ໂອ້ ກິນຂອງຂ້ອງໃຫ້ກູມັກກະວ່າບາດນີ້ ເອັດ ໃນທາງ ເພາະວ່າມັນເປັນດິນແຂງຢູ່ເນາະ ໃຫ້ຢູ່ ໂອ້ ດີເດ້. ໂອ້ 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 ເດີ ທາງໜ້າຍັງເດັກ ທາງໜ້ານີ້ ທາງໜ້າຍັງໂຫດ. ອຶບ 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 ຄ່ອຍໆເດີ ລົດໃໝ່ເດ້ ລົດໃໝ່ ຄ່ອຍໆ ເປັນລອຍເດ້ ເລິກດີເນາະ ເອັດ ແບ້ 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 ເອັດ ອ້າ ໂທ້ ປູປາປາມາດ ໄດ້ໃສ່ໂປ້ບໍ່ນີ້? ໂອ້ ໂອ້ ພີ່ນ້ອງເອີຍ ຜູ້ໃດຊິມາດິນຜູ້ສາວບ້ານນີ້ ມີໂປ້ເດີ ຈັ່ງມາເດີ. ລະວັງເດີລູກເດີ ລະວັງເດີ. ອຶບ ໂຕຄວັນທວນໆ ພີ່ນ້ອງ ໃຫ້ກວ່າຈູດໄຮ່ ອັດສີ່ ລະວັງເດີ ທາງກໍຍາກຊ້ຳລູກເອີຍ ໄປ ໄປ. ໂອ້ ເຈົ້າຄວັນມັນກົວນັ້ນ ເອັດ ເບິ່ງເດີລູກເດີ ຄວັນກົວໆໄປແລ້ວພຸ້ນ ພີ່ນ້ອງເອີຍ. ໂທ້ ໂອ້ໂຫ ໄປແລ້ວພີ່ນ້ອງເອີຍ ພະລາດເຕີ ພະລາດເຕີນໄປລົດລາວ ຄວັນໃຫ້ກວ່າຈູດໃຫ້ລົດເນາະ. ເນາະ ຕົກຟ້າຝົນຊົນລະທາ ພີ່ນ້ອງເອີຍ ມື້ນີ້ຫຼັ່ງໄຫຼລົງມາເນາະ ໂພດໂພ ໄປທາງໃດກໍບໍ່ໄດ້ ພີ່ນ້ອງເອີຍ ດິນຍ້ອຍ ນ້ຳຍ້ອຍ ໃຫ້ກວ່າເທິງຟ້າຮົ່ວ ຕົກຕັ້ງແຕ່ກາງຄືນຈົນຮອດ 9 ໂມງ 10 ໂມງແລ້ວຕອນນີ້ ພີ່ນ້ອງເອີຍ ກະຍັງບໍ່ຢຸດບໍ່ຢ່ອນເທື່ອເນາະ. ໂທ້ ທາງເຂົ້າມາກໍໂຫດອີ່ຫຼີ ພີ່ນ້ອງເອີຍເນາະ ຮ້ອງກວກໆມາເມື່ອກີ້ນີ້ ນ້ອງໆເພິ່ນຊິອອກໄປຮ່ຳໄປຮຽນກະພະລາດເຕີ ພະລາດເຕີນ ພີ່ນ້ອງເອີຍເນາະ. ໂອ້ຍ ໂຫດອີ່ຫຼີ. ຝົນຕົກມື້ນີ້ເນາະ. ໂດຍ ຟ້າລົມຝົນຕົກໄປຊີ້ ນ້ອງເຄີຍຟັງບໍ່ ເພງໜຶ່ງ? ເພງນີ້ກໍຕັ້ງແຕ່ຍຸກພຸ້ນແຫຼະ ພີ່ນ້ອງເອີຍ 90 ພຸ້ນໄປຈັກເນາະ. ຝົນຕົກອ້າຍກໍຍັງກ້າແຂງ ນ້ຳອອກແກ້ງ ອ້າຍຊິລອຍເມືອຫານະ. ນ້ອງເຄີຍໄດ້ຍິນບໍ່? ບໍ່ເຄີຍເນາະ ສະແດງວ່າເກີດບໍ່ທັນເກືອບ ພີ່ນ້ອງເອີຍ. ເອົາເນາະ ຕັດພາບມາວ່າທີ່ນີ້ກະພີ່ນ້ອງ ທາງບ່າວຈັນພາພີ່ພານ້ອງເຂົ້າມາບ້ານເຮືອນຊານຂອງນ້ອງຫົວເພິ່ນ ພີ່ນ້ອງເອີຍ. ໂອ້ ທາງຖະໜົນຫົນທາງຍາກຂະໜາດເນາະ. ຍາກ ຍາກອີ່ຫຼີ ທາງເຂົ້າບ້ານເຈົ້າ ພີ່ນ້ອງເອີຍ. ຍາມນີ້ຟ້າລົມຝົນຕົກກະເປື້ອນແດ່ໜ້ອຍໜຶ່ງເນາະ. ເອົາ ໃສ່ພີ່ນ້ອງ ຂໍອະນຸຍາດນີ້ຟັງສຽງເພິ່ນແດ່ ຄືສຽງຊິແຫບໆແທ້ມື້ນີ້ ບໍ່ສະບາຍບໍ່? ໂດຍ. ເອົາ ກ່ອນອື່ນກະພຸ້ນແຫຼະເນາະ ທັກທາຍສະບາຍດີປ້າລຸງກ່ອນເນາະ. ສະບາຍດີ. ໂດຍ ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ເອົາ ຄືເກົ່າພີ່ນ້ອງເອີຍ ມື້ນີ້ກະ ມື້ວານນີ້ເບິດມື້ບໍ່ໄດ້ເຂົ້າມາຫານ້ອງເພິ່ນພີ່ນ້ອງເອີຍ ເພາະວ່າຝົນກໍຕົກແດ່ ແລ້ວກໍພວກເຮົາກໍໄປທາງອື່ນທາງໄກແດ່ພີ່ນ້ອງ ບໍ່ໄດ້ແວະເຂົ້າມາເລີຍມື້ວານນີ້ເນາະ. ໂດຍ. ມີຜູ້ໃດແດ່ມາມື້ວານນີ້? ມີລຸງເຮີມ ແລ້ວກໍບ່າວບຸນ ບ້ານປ່າ ແລ້ວກໍອາຈານລາວ ບ່າວໄລ. ໂອ້ ພີ່ນ້ອງເອີຍເນາະ ກະຕິດຕາມຢູ່ທາງບ່າວຈັນກໍໄດ້ເຫັນທີມງານເນາະ ໝູ່ເພື່ອນແຕ່ລະຄົນເພິ່ນມາແຈ້ງຂ່າວດົງຂ່າວດີ ປາໂທ້ເນາະ. ເລີ່ມມີມານີ້ເດ້ພີ່ນ້ອງເອີຍເນາະ. ກະຄາດວ່າຄຳວ່າເຮັດຫ້ອງນົງຫ້ອງນ້ຳນີ້ກໍຄືຊິຄົງຊິພໍເນາະ. ແຕ່ວ່າທາງນ້ອງເພິ່ນບັດມອງເຫັນວ່າບໍ່ມີນ້ຳວ່າຊັ້ນພີ່ນ້ອງເນາະ. ໂດຍ. ເຮົາຊິກໍ່ສ້າງ ຫຼືວ່າເຮົາຊິເທປຸງເທປູນຫັ້ນນະເນາະ. ໂດຍ. ແຕ່ອັນນີ້ໄດ້ຊະນ້ອງ ນ້ຳໜອງບໍ່ ນ້ຳຫຍັງອັນນີ້? ນ້ຳໜອງ. ໂອ້ ຖ້າວ່າເຮົາເຮັດຫ້ອງນົງຫ້ອງນ້ຳ ເຮົາລົງໄປຫິ້ວໄປຕັກເອົາຢູ່ນີ້ກໍໄດ້ບໍ່? ໄດ້. ໜອງໃຜ ບໍ່ແມ່ນໜອງເຈົ້າບໍ່? ບໍ່ ໜອງນ້າບ່າວ. ອໍ ເນາະ ສະແດງວ່າແຖວໆນີ້ເປັນດິນເຄືອຍາດຂອງເຈົ້າເບິດເນາະ. ຫຼາຍຜູ້ຫຼາຍຄົນຢູ່ພີ່ນ້ອງເນາະ ຄອມເມັນມາກະເກືອບຫຼາຍຢູ່ເດ້. ເພິ່ນຖາມທາງບ່າວຈັນມາວ່າ ໂອ້ຍ ຖ້າພວກເຈົ້າປຸກສ້າງແບບນີ້ເນາະ ໄດ້ຍິນນ້ອງເພິ່ນເວົ້າມື້ນັ້ນວ່າເປັນດິນຂອງໃຜເກາະ ອັນດິນ ຂອງລຸງລະ ລຸງເພິ່ນໃຫ້ແລ້ວ. ອໍ ຂອງລຸງ. ໂດຍ. ເນາະ ແຕ່ວ່າເພິ່ນເອົາໃຫ້ຢູ່ແລ້ວເນາະ. ໂດຍ. ເວົ້າງ່າຍໆກໍແປວ່າດິນຈາກພໍ່ຈາກແມ່ຫັ້ນແຫຼະເນາະ. ໂດຍ. ແຕ່ວ່າເປັນພູດຂອງລຸງ ແຕ່ວ່າລຸງເພິ່ນມອບໃຫ້ແລ້ວ. ອັນນີ້ເພິ່ນມອບໃຫ້ຄັກແນ່ອີ່ຫຼີບໍ່? ໂດຍ. ເພາະວ່າປ້າລຸງເພິ່ນຫຼາຍຄູ່ຫຼາຍຄົນນີ້ເພິ່ນແບບວ່າຢ້ານມັນມີບັນຫາກັນໃນພາຍພາກໜ້າເນາະ. ໂດຍ. ສົມມຸດວ່າພວກເຮົາ ທາງຜູ້ໃຫຍ່ໃຈບຸນເພິ່ນຊ່ອຍເຮັດນັ້ນເຮັດນີ້ໃຫ້ແຫຼະ ຢ້ານແບບວ່າຊຸມເຈົ້າມີບັນຫາກັນແຫຼະ ຢ້ານເພິ່ນໃຫ້ຮື້ໃຫ້ຖອນຫັ້ນນະເນາະ. ບໍ່ມີເນາະ ໂຕນີ້ເນາະ. ບໍ່ມີ. ເນາະ ດິນປ້າດິນອ້າຍດິນລຸງກະຄືດິນພໍ່ດິນແມ່ຫັ້ນແຫຼະເນາະ. ໂດຍ. ເພາະວ່າເພິ່ນເອົາໃຫ້ພີ່ນ້ອງເອີຍ ໃຫ້ນ້ອງໃຫ້ນຸ່ງກະຄືໃຫ້ຫັ້ນແຫຼະເນາະ. ເພິ່ນກະຄືຊິບໍ່ມີບັນຫາກັນດອກວ່າຊັ້ນຊະເນາະ. ໂດຍ. ເຫັນທາງແມ່ເຈົ້າເວົ້າມື້ເຊົ້ານີ້ ນຳຊ່ອງບ່າວບຸນສາລະວັນເພິ່ນວ່າ ແຖວໆນີ້ກໍແມ່ນເຮືອນປ້າລຸງເຈົ້າບໍ່ນີ້ ແຖວນີ້? ແມ່ນ. ເຮືອນພໍ່ ອັນເຮືອນແມ່ຕູ້ພໍ່ຕູ້ເຈົ້າເດ້ ຢູ່ໃສ? ແມ່ຕູ້ພໍ່ຕູ້. ຢູ່ທາງພຸ້ນບໍ່? ໂດຍ. ສະແດງວ່າເຂດທາງມານີ້ນະແມ່ນເປັນມູນມັງຂອງທາງພໍ່ຕູ້ແມ່ຕູ້ເບິດເນາະ. ໂດຍ. ໂອ້ ພີ່ນ້ອງ ກະດິນເຈົ້າກະຊິແມ່ນຕາມຮົ້ວນີ້ເນາະ. ໂດຍ. ຕາມຮົ້ວນີ້ກະກ້ຽວໆຕາມນີ້ແຫຼະພີ່ນ້ອງເອີຍ ທີ່ເຫັນໂຄງຮ່າງທີ່ເຫັນເພິ່ນເຮັດເປັນຊົງໄວ້ນີ້ແຫຼະເນາະ. ອ້າຍມາມື້ນີ້ກະຕ່າງໝູ່ເດ້ເນາະ. ມາມື້ນີ້ບໍ່ໄດ້ມີຂ່າວດົງຂ່າວດີຄືໝູ່ເດ້ອ້າຍເນາະ. ໂດຍ. ເຂົ້າມາໄດ້ຢູ່ຕິເນາະ? ໄດ້. ກະເຫັນທາງບ່າວໄລ ແລ້ວກະທາງບ່າວເຄີຍຫຼ້າເນາະ ແລ້ວກະບ່າວບຸນສາລະວັນເພິ່ນ ພີ່ນ້ອງເອີຍ ເພິ່ນກະມີຂ່າວດີມາແຈ້ງເນາະ. ໂດຍ. ກະງົບລວມໆແລ້ວກະຄືຊິພົງຊິພໍຢູ່ ຖ້າວ່າເຮັດຫ້ອງນ້ຳນະເນາະ. ແຕ່ວ່າຖ້າວ່າເຈາະນົງເຈາະນ້ຳນີ້ ຢ້ານບໍ່ຢາກພໍແຫຼະ ມັນແພງເດ້ເນາະ. ໂດຍ. ເຈາະນ້ຳນີ້ພີ່ນ້ອງເອີຍ ຄຸມື້ນີ້. ແຕ່ເຈົ້າຄິດວ່າເອົາໂຕໃດສາກ່ອນ ເນາະ. ເຈາະນ້ຳກ່ອນ. ຢາກໄດ້ນ້ຳ. ໂດຍ. ເພາະວ່ານ້ອງເພິ່ນລຳບາກທາງໄປອາບນົງອາບນ້ຳ ຢ້ານລາວຄິດວ່າເວລາເຮັດຫ້ອງນ້ຳແລ້ວ ຢ້ານບໍ່ມີນ້ຳລ້າງເນາະ ຢ້ານບໍ່ມີນ້ຳລ້າງກົ້ນ. ໂອ້ຍ ຂໍໂທດພີ່ນ້ອງເອີຍເນາະ. ກະແມ່ນຄວາມນ້ອງເພິ່ນຢູ່ໃດ໋ ຖ້າມີຫ້ອງນ້ຳງາມໆ ຖ້າບໍ່ມີນ້ຳບໍ່ມີໃນເນາະ ຖ້າບໍ່ມີອີ່ຫຍັງ ນ້ຳລ້າງ ສະສາງລ້າງ ອັນວ່າຫ້ອງນົງຫ້ອງນ້ຳ ມັນກະຢ້ານມັນບໍ່ສະອາດເນາະ. ອັນນີ້ຍັງວ່ານ້ຳນີ້ກະສຳຄັນຄືເວົ້າຫັ້ນແຫຼະພີ່ນ້ອງເອີຍ. ເຮັດຈັ່ງໃດເດ້ສະບາດນີ້ເນາະ. ມີແຕ່ຜູ້ແຫຼະພີ່ນ້ອງເອີຍ ທາງຜູ້ເພິ່ນມີງົບຜູ້ແຫຼະເນາະ ໃຫ້ເພິ່ນໂອ້ລົມກັນເບິ່ງ ວ່າຊິເຈາະນ້ຳກ່ອນບໍ່ ຫຼືວ່າຊິເອົາຫ້ອງນ້ຳກ່ອນບໍ່ເນາະ. ຖ້າວ່າເຮັດຫ້ອງນ້ຳກ່ອນນີ້ ກໍນ້ຳທີ່ວ່າເອົາຂຶ້ນມາເຮັດມາກ່ອຍປົງກ່ອຍປູນນີ້ ກໍຊິເຫັນມອງເຫັນນ້ຳໜອງສະນີ້ໄດ້ ຂ້ອຍວ່າເນາະ. ເນາະ. ຫາບເອົາ ກະອັນໃດໄດ້ກ່ອນກະເອົາອັນນັ້ນກ່ອນກໍໄດ້ເນາະນ້ອງເນາະ. ໂດຍ. ແຕ່ວ່າຖ້າເລືອກໄດ້ກໍຢາກເລືອກນ້ຳພຸ້ນແຫຼະ ລາວວ່າພີ່ນ້ອງເອີຍ. ກະເອົາຕາມງົບທີ່ມີລະກັນເນາະ. ທາງບ່າວຈັນກະເຖິງຈະບໍ່ໄດ້ຊ່ອຍອີ່ຫຍັງ ບໍ່ໄດ້ມີຂ່າວດົງຂ່າວດີອີ່ຫຍັງ ກະມາສະແດງຄວາມດີໃຈນຳເດີ. ໂດຍ. ເນາະ ທີ່ວ່າເຈົ້າມີມື້ນີ້ໄດ້ ກະໄດ້ແຕ່ເປັນກະບອກສຽງໃຫ້ປ້າລຸງເພິ່ນນີ້ແຫຼະພີ່ນ້ອງເອີຍເນາະ. ທາງບ່າວຈັນກໍດີໃຈໄດ໋ ເຫັນຜູ້ຫຼັກຜູ້ໃຫຍ່ເພິ່ນເນາະ ກະຊົດຊ່ວຍນ້ອງເພິ່ນເຂົ້າມາກະຫຼາກຫຼາຍເນາະ ຫຼາຍຜູ້ຫຼາຍຄົນ. ໂອ້ຍ ມີຄວາມຢາກໃຫ້ນ້ອງເພິ່ນມີຄວາມສະດວກສະບາຍໃນເຮືອນໃນຊານເນາະ. ທາງບ່າວຈັນກະດີໃຈນຳນ້ອງເພິ່ນພີ່ນ້ອງເອີຍ. ກະຈັກມື້ແລ້ວເຮົາມາພົບພໍ້ກັນນີ້? ຫຼາຍ ຕັ້ງແຕ່ມື້ແລກເລີຍ. ຮະ? ຢູ່ບໍ່ຈື່ ເນາະ ກະເກືອບອາທິດໜຶ່ງເນາະ ຕີໄປອາທິດໜຶ່ງຊະ. ມື້ແລກໆທີ່ເຮົາເຂົ້າມາກະພໍ້ນ້ອງເພິ່ນເລີຍເນາະ ພວກນ້ອງເພິ່ນພາໄປທົ່ວຕາມໝູ່ບ້ານ ກະຍັງຊິເຂົ້າໄປຢ້ຽມເພິ່ນຢູ່ ນ້ອງອັນວ່າອີໂຕ້ຍ ນ້ອງພອນໄຊເນາະ. ກະຟັງເບິ່ງ ພໍດີວ່າມີທາງເອື້ອຍເພິ່ນຢູ່ພຸ້ນ ທາງອັນວ່າທາງວຽງພຸ້ນ ພີ່ນ້ອງ ເພິ່ນຝາກເສື້ອຜ້າເນາະ ເສື້ອຜ້າເພິ່ນນັ້ນແຫຼະ ເພິ່ນບໍ່ໄດ້ໃຊ້ແລ້ວ ກະເພິ່ນວ່າພັບໄວ້ ກະບໍ່ມີຜູ້ໃດໃຊ້ວ່າຊັ້ນ ພີ່ນ້ອງເອີຍ. ເພິ່ນຢາກມາແບ່ງປັນໃຫ້ລາວ ເພາະວ່າລາວບໍ່ມີເສື້ອຜ້າເນາະ. ເຮືອນຊານຝົນຕົກໄປຊີ້ກະ ປ້າ ຊ່ອງຊິປຽກຊ້ຳລາວກໍໄດ້ ບໍ່ແມ່ນຂີ້ຕະໄພລາວ ອັນວ່າລຸໄດ້ໄປຈັກເນາະ ນ້ອງອັນວ່າກິໂຕ້ຍ ອັນວ່າໝົ້ງຈູໄພລາວນະ. ແບບມັນເລື່ອງລາງ ເລື່ອງລາງ ເລື່ອງລາງຢູ່. ອັນນັ້ນກະ ໂອ້ຍ ກະບາບນ້ອງເພິ່ນ ພີ່ນ້ອງ. ອັນນັ້ນກະນ້ອງສອງຄົນ ເພາະວ່າໄປມື້ກ່ອນນັ້ນເພິ່ນບໍ່ຢູ່ເນາະ ກະບໍ່ໄດ້ເຂົ້າໄປເດ້ພີ່ນ້ອງ. ມື້ໜ້າມື້ໃນກ່ອນເນາະ ພຸ້ນແຫຼະ ຂຶ້ນມາລອບໜ້າຊິມີເສື້ອຜ້າມາໃຫ້ເພິ່ນຢູ່ເນາະ. ກະເອົາ ດຽວລຸ້ນເບິ່ງວ່າຄອບຄົວໃດໃນໝູ່ບ້ານນີ້ຊິມີການຊ່ວຍເຫຼືອແບບໃດເນາະ ພີ່ນ້ອງເນາະ. ກະຕິດຕາມເບິ່ງພີ່ນ້ອງເອີຍ. ເອົາ ກິນເຂົ້າແລ້ວມື້ນີ້? ກິນແລ້ວ. ນີ້ຫຍັງກິນ? ຕົ້ມໝີ່. ໂອ້ ທາງອ້າຍກໍບໍ່ໄດ້ອັນວ່າຊື້ຫຍັງມາຝາກສ່ຳໃດມື້ນີ້ພີ່ນ້ອງເອີຍເນາະ ບໍ່ມີອີ່ຫຍັງ ເພາະວ່າຝົນຕົກເນາະ. ອອກມາແຕ່ຫ້ອງກະອັນມາພີ້ເລີຍພີ່ນ້ອງເອີຍເນາະ. ເອົາ ຝົນກໍເລີ່ມຢຸດແລ້ວບາດນີ້ເນາະ. ແມ່ນ ຝົນເລີ່ມຢຸດແລ້ວບາດນີ້. ໂອ້ຍ ປຽກບໍ່ເຮືອນເຈົ້າ? ຄັນມັນຕົກໄປຊີ້ບໍ່ປຽກປານໃດເນາະ. ໂດຍ. ມັນບໍ່ໄດ້ລົມ. ຢ້ານແຕ່ພະລາດນີ້ແຫຼະຂ້ອຍນີ້. ເມື່ອກີ້ກໍໂດດເຂົ້າມາແມ່ນຫງາຍງືບໂລດນະ. ເນາະ. ມັນເປັນດິນໜຽວເດ້ພີ່ນ້ອງເອີຍ. ດິນໜຽວ ດິນດາກ ດິນໂພນເນາະ. ອັນນີ້ແມ່ນເພິ່ນເອົາ ແບບເພິ່ນກ່ອນຈະປຸກເຮືອນ ເພິ່ນເອົາດິນໂພນມາໃສ່ບໍ່? ເດ້ນີ້ ເພິ່ນເອົາສະລົງມາແບບນີ້ແຫຼະ. ເນາະ. ເຈີນມາປັບໜ້າດິນໃຫ້ມັນພຽງນີ້ເນາະ. ແມ່ນ ອ້າຍ ນີ້ແຫຼະ ທາງບ່າວບຸນກະໄປຖາມພໍ່ນ້ອງພອນເພິ່ນເນາະ ເລື່ອງຄ່າສ້າງເຮັດຫ້ອງນ້ຳເນາະ. ທາງພໍ່ເພິ່ນວ່າ ຂ້ອຍວ່າປະມານ ພໍ່ຕອນແລກນະປະມານ 2 ແມັດ 5 ຄູນ 3 ແມັດ. ເພິ່ນກໍເລີຍວ່າໃນລາຄາ 6 ລ້ານ. ຂ້ອຍກໍເລີຍບອກວ່າ ໂອ້ ແພງຢູ່ເດ້ອ້າຍວ່າ 6 ລ້ານກໍເປັນໝື່ນພຸ້ນເດ້ເນາະ. ບ້ານສະແລວນີ້ 4 ລ້ານ 5 ເນາະ. ເຂົາຄືນ້ອງສອນເນາະ. ແມ່ນ 4 ກະ 2 ແມັດ 50 ຄູນ 2 ແມັດ 50 ກໍໄດ້. ກໍເລີຍບອກວ່າ ເຮົາເອົາເປັນຊະວ່າເອົາ 2 ມົນທົນ ເອີຍ 2.5 ຄູນ 2.5 ມົນທົນເລີຍວ່າ. ແລ້ວກໍວ່າດຽວຊິປຶກສາທາງທີມງານກ່ອນ ແລ້ວກໍວ່າດຽວຊິ ຄືຊິຫຼຸດໄດ້ຢູ່ດອກ ລາວວ່າ. ແລ້ວວ່າຕ່າງຊ່ອຍຫຼານເຈົ້ານີ້ແຫຼະວ່າ. ແລ້ວກໍໂດຍ ເນາະ ລອງເບິ່ງ. ສ່ວນເລື່ອງເຈາະນ້ຳ ລາວວ່າ ລາວເຈາະຂອງລາວນີ້ ແຕ່ສະໄໝແຕ່ກີ້ເນາະ 2 ລ້ານ 5 ເປັນຈັກນ້ອຍ. ຄືຈັກຢູ່ບ້ານເຮົານີ້ບໍ່? ແມ່ນ. ອໍ ແຕ່ວ່າແຖວເທິງນີ້ເພິ່ນເຈາະນີ້ເປັນຈັກໃຫຍ່. ແຕ່ໃນລາຄາເທົ່າໃດນະ ບຸນຍັງ ດຽວຊິໄປຖາມເພິ່ນຕື່ມ. ເນາະ ແລ້ວກໍຊິແຈ້ງທາງຜູ້ໃຫຍ່ເພິ່ນ ພີ່ນ້ອງເນາະ. ແລ້ວສ່ວນນ້ຳປະປານີ້ ເຂົ້າມາບໍ່ຮອດ. ເພາະວ່າມັນໄກ. ແມ່ນ. ໄກຈາກທາງໃຫຍ່. ໂດຍ ກະຊິປະມານນັ້ນເນາະ ເພາະວ່າພໍ່ນ້ອງພອນເພິ່ນນີ້ເປັນຊ່າງບໍ່? ຊ່າງ. ໂອ້ ແລ້ວກໍໄປຮັບຈ້າງເຮັດເຮືອນຄົນແຖວນອກທົ່ວໄປ. ພໍ່ນ້ອງພອນນີ້ ອັນ ເປັນອັນນ່າ ຍາດທາງແມ່ ຫຼື ຍາດທາງພໍ່? ທາງພໍ່ ເປັນນ້ອງຊາຍຂອງພໍ່. ນ້ອງຊາຍພໍ່. ອໍ ໂອ້ ເວົ້າງ່າຍໆ ກໍເຄືອຍາດກັນເບິດແຖວນີ້ເນາະ. ມີຫຍັງກໍຊ່ອຍເຫຼືອກັນໄດ້ເບິດເນາະ. ອໍ ສະແດງວ່ານ້ອງ ອັນ ພໍ່ນ້ອງພອນເພິ່ນນີ້ເປັນຍາດກັນເນາະ ເປັນອ້າຍເປັນນ້ອງກັນກັບພໍ່ຂອງນ້ອງຫົວເພິ່ນນີ້ເນາະ. ດຽວບ່າວບຸນຍ່າງຂຶ້ນໄປຖາມກ່ອນເດີ. ໂດຍ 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 ໄປຖາມເບິ່ງກ່ອນເນາະ. ເພິ່ນເຈາະນ້ຳ ເຈາະນ້ຳບາດານເທົ່າໃດນະ ຈະໄດ້ແຈ້ງທາງຜູ້ໃຫຍ່ເພິ່ນ. ສະບາຍດີພີ່ນ້ອງ ສະບາຍດີ. ໂດຍ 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 ເອົາ ຂອບມຸກຂອບໃຈເນາະ. ຍັງມາຫ້ອງເຮືອນເຈົ້າຍາມບາດນີ້ ຈະເຂົ້າຫ້ອງນ້ຳແລ້ວບໍ່? ມັນບໍ່ມີ ມັນມັກຊິເຮັດໃສ່ເດ້ເນາະ. ຝົນຕົກຝົນລິນຊີ້ກໍກ້າງຄັນຈ້ອງເຂົ້າປ່າພຸ້ນແຫຼະເນາະເຈົ້າເນາະ. ໂດຍ. ໂອ້ ລຳບາກແຫຼະຊະພີ່ນ້ອງເອີຍ. ນັ້ນແຫຼະ ຄຳນັ້ນກະ ຄັນມັນງົບພວງພໍເນາະ ພວງພໍຫ້ອງນົງຫ້ອງນ້ຳ ກະຢາກອັນແນະນຳໃຫ້ນ້ອງອັນເຮັດຫ້ອງນ້ຳກ່ອນເນາະ. ໂດຍ. ນ້ຳໃນກະຫາບເອົາກ່ອນນັ້ນແຫຼະ ເຮັດນີ້ໄດ້ຊັ້ນ. ໂດຍ. ເນາະ ເຖິງມັນຈະບໍ່ສະດວກສະບາຍ ສ່ຳມີນ້ຳກະຍັງດີກວ່າເຮົາແລ່ນເຂົ້າປ່າເນາະ. ໂດຍ. ເອົາຫ້ອງນ້ຳກ່ອນກໍໄດ້ຢູ່ດອກພີ່ນ້ອງເອີຍ ເພາະວ່າມີນ້ຳຢູ່ໃກ້ໆນີ້ ຫິ້ວຂຶ້ນມາ ອັນຕອນເພິ່ນປະສົມປູນກໍໄດ້ ກະຄືຊິບໍ່ມີບັນຫາເລື່ອງນ້ຳ ເພາະວ່າຍາມນີ້ຝົນຕົກຢູ່ເນາະ. ແຕ່ວ່າເລື່ອງຂອງເລື່ອງນີ້ ຊິສັ່ງອຸປະກອນບາດນີ້ພີ່ນ້ອງ ສັ່ງອຸປະກອນນັ້ນນະ ເຮັດຫ້ອງນົງຫ້ອງນ້ຳນີ້ ມັນກໍຢ້ານເພິ່ນ ຊ່ວງນີ້ກໍຢາກແຄະແດ່ແຫຼະ ແຕ່ເບິ່ງເນາະ. ລອງເບິ່ງຊະພີ່ນ້ອງເອີຍ ກໍຊິພຸ້ນແຫຼະ ຊິສັ່ງຢູ່ຮ້ານພໍ່ບ້ານ ພໍ່ບ້ານຢູ່ບ້ານສະແລວພຸ້ນແຫຼະພີ່ນ້ອງເອີຍເນາະ. ໄກກັນເຕີບເດ້ນີ້ເນາະ ປະມານ 10 20 ກິໂລພຸ້ນໄປຈັກເນາະ ເພິ່ນຊິ 25 ບໍ່? ປາດໂທ້ ເພິ່ນຊິມາໃຫ້ຢູ່ບໍ່ນີ້ພີ່ນ້ອງເນາະ. ເອົາ ອັນມີເທົ່າໃດແດ່ແລ້ວ ອັນເຈົ້າຈື່ບໍ່ ແຕ່ລະຄົນມາແຈ້ງ? ຈື່. ບ່າວໄລມີເທົ່າໃດເກາະ? ມີລ້ານຫ້າ 2 ລ້ານ ແຕ່ວ່ານ້ອງເອົາໄວ້ 5 ແສນ ຍັງເຫຼືອລ້ານຫ້າ. ເອົາໄວ້ໃຊ້ອັນຈ່າຍໃນປະຈຳວັນເນາະ. ໂດຍ ໄວ້ຊື້ຢູ່ຊື້ກິນ ຊື້ເຂົ້າຊື້ນ້ຳວ່າຊັ້ນຊະ ພີ່ນ້ອງເອີຍ. ແລ້ວກະບ່າວເຜິ້ງເດ້ ມີເທົ່າໃດບ່າວເຜິ້ງເຄີຍລະ? ບໍ່ຈື່. ພີ່ນ້ອງ ໄມ້ 3000. ເປັນເງິນບາດ. ໂດຍ. 3000 ກະຕີໄປ 2 ລ້ານເນາະ. ລ້ານ 9 ແສນ 1600 ຕໍ່ລ້ານໜຶ່ງ. 1600 ຕໍ່ລ້ານໜຶ່ງເນາະ. ຂາດອີກ 200 ປະມານລ້ານເກົ້າ 2 ລ້ານ. ໂດຍ. ລ້ານເກົ້າ ພີ່ນ້ອງ ລ້ານຫ້າ ລ້ານເກົ້າ. ບ່າວບຸນເພິ່ນເທົ່າໃດ ບ່າວບຸນເພິ່ນ? 11 ລ້ານ. ປາດໂທ້ ລ້ານເກົ້າ 10 11 12 13 14 15 15 ລ້ານກວ່າໄດ້ເດ້ເນາະ. ໂອ້ ຂ້ອຍອັນແຈ້ງໄປວ່າ 2000 ບາດ ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ 3000 ເດີເນາະ. ໂອ້ ລົດລາງເພິ່ນ ຂອງແຕ່ຝົນຢຸດກະບືນບັ້ນບືນບັ້ນເນາະເດ້ເນາະ ລົດລາງເພິ່ນກະໄດ້. ໂອ້ ໂອ້ ສາວເພິ່ນມາແລ້ວທາງນັ້ນພີ່ນ້ອງເອີຍ. ໃສ່ ເບິ່ງຫັ້ນ ມາເດີ ມາເດີ. ເອົາ ຢ້ານວ່າເພິ່ນມານັ່ງກ່ອນ. ອ້າຍເນາະ ຕູ້ແມ່ໄປໃສລະຊະນີ້? ໄປນຳບ່າວບຸນ. ອໍ ພາໄປເບິ່ງອັນ ຫາຖາມເບິ່ງອັນນັ້ນບໍ່? ຖາມເບິ່ງການໂຊນົງໂຊນ້ຳເນາະ. ໂດຍ. ລຳບາກພີ່ນ້ອງ ເພາະວ່າເຂດນີ້ເປັນດິນພູ ດິນພູນີ້ມັນຄ່ອນຂ້າງຈະເຈາະຍາກເນາະ. ໂດຍ ເຈາະຍາກ ແລ້ວກະມັນລາຄາແພງ ລາຄາແພງ ກະລອງເບິ່ງພີ່ນ້ອງເນາະ. ໄດ້ເອົາ ຢາກ ທາງບ່າວຈັນນີ້ກໍວ່າ ຄຳວ່າເປັນໄປໄດ້ກໍ ຄຳວ່າງົບພໍຫ້ອງນົງຫ້ອງນ້ຳ ກໍຢາກເຮັດຫ້ອງນ້ຳກ່ອນກໍໄດ້ເນາະ ເພາະວ່າມັນເອົາຕັກເອົາແລະນ້ຳໄກພີ່ນ້ອງເອີຍ ນ້ຳຈັ່ງວ່າກັນທີຫຼັງອີກເນາະ. ໂດຍ ເຫັນລຳບາກນະເນາະ ໄປຄືແບບຊີ້ກໍ ໂອ້ຍ ມີບໍ່ທາກແຖວບ້ານເຈົ້າ ທາກ ໂຕທາກ ທາກຫຍັງ? ໂຕທາດທີ່ວ່າມັນກິນ ເວລາມັນຈັບ ເວລາຢູ່ໃກ້ເຊໃກ້ຫຍັງຫັ້ນນະ ໂຕທາກບໍ່ ເຂົາເອີ້ນຫຍັງ ໂຕ ທາກຄືປີ້ງນີ້ເດ້. ມີ ມີບໍ່? ມີ ເອີຍ ພີ່ນ້ອງເອີຍ ແຖວໃດ ແຖວໃດມັນມີ? ແຖວແຄມຫ້ວຍພຸ້ນລະ ແຖວປ່າ. ໂອ້ ໂອ້ ລົ້ມບໍ່? ໃສນະ? ໂອ້ ເກືອບ ອັດສາມບໍ່? ໂດຍ ໂອ້ຍ ບັງລົດຢູ່ນີ້. ໂອ້ ໂອ້ ມາແຕ່ຫາເງິນບໍ່ຈັກເນາະ. ໂອ້ ຄືມີກະໂປງກະເປົາເນາະ ລາວມາແຕ່ທຳງານບໍ່ຈັກອັນນີ້. ຂາສົ້ງລາວ. ລຳບາກເນາະທາງເຂົ້າ. ໂອ້ ທາງບ້ານອ້າຍກໍຄືກັນພີ່ນ້ອງເອີຍເນາະ ທາງບ້ານໂຄກໃຫຍ່ກໍພໍແລ້ວເດ້ເນາະ. ເຄີຍໄດ້ຍິນຢູ່ບໍ່ບ້ານໂຄກໃຫຍ່? ບໍ່ເຄີຍ. ບໍ່ເຄີຍເນາະ. ໂດຍ ບ້ານພວກອ້າຍຢູ່ພຸ້ນເບິດເລີຍພີ່ນ້ອງ ແຕ່ລະຄູ່ແຕ່ລະຄົນທີ່ເຂົ້າມາຫານີ້ ຢູ່ບ້ານດຽວກັນເບິດເລີຍເນາະ. ໂດຍ ເອົາ ຈັ່ງໃດກໍແລ້ວແຕ່ເນາະນ້ອງເນາະ. ທາງອ້າຍຂໍສະແດງຄວາມດີໃຈນຳເດີ ໂດຍ ທີ່ວ່າມີຜູ້ຫຼັກຜູ້ໃຫຍ່ອີ່ດູສົງສານເນາະ ໂດຍ ແລ້ວກະຊ່ອຍເຫຼືອເຂົ້າມາ ກະທາງບ່າວກະບໍ່ມີຫຍັງມາແຈ້ງແຫຼະພີ່ນ້ອງເອີຍ ມີແຕ່ມາໃຫ້ກຳລັງໃຈ ມາດີໃຈນຳເດີມື້ນີ້ເດີ ໂດຍ ເນາະ ດີໃຈນຳ. ດຽວລຸ້ນກັນພີ່ນ້ອງເອີຍເນາະ ການປູກສ້າງຫ້ອງນົງຫ້ອງນ້ຳຊິເກີດຂຶ້ນມື້ໃດເນາະ. ໄດ້ເລື່ອງແລ້ວ. ຮະ? ໄດ້ເລື່ອງແລ້ວ. ເປັນທີ່ໃດ? ໄດ້ເລື່ອງແລ້ວ ແທບຫງາຍ. ເລື່ອງໃດ? 20 ລ້ານ. 20 ລ້ານ ກະ ເຈາະຢ່າງດຽວ ໄດ້ເຮົາ ທໍ່ເຮົາ ອາກູ 17 ລ້ານ. ພ້ອມໃຊ້ເບິດ. 20 ລ້ານ. ແບບວ່າຄົບວົງຈອນເນາະ ໄຫຼເພິ່ນ ທໍ່ເພິ່ນ ແມ່ນ 20 ລ້ານ ແຕ່ວ່າເຈາະແລ້ວເຮົາຊື້ທໍ່ຊື້ໄຫຼເອງ 17. ເອົາ ດຽວບຸນຊິລອງຖາມໄປຫຼາຍບ່ອນເບິ່ງເອົາພີ່ນ້ອງເນາະ. ບຸນກໍມີເບີໂທທີ່ວ່າເຄີຍເຈາະເຮືອນນ້ອງແຊແດ່ ມີຢູ່ສອງເຈົ້າ ຊິລອງໂທເບິ່ງ. ຕອນນັ້ນຄືວ່າ 18 ໜຶ່ງເນາະ ຄືວ່າເລີຍ ມັນຜ່ານມາ 2 ປີແລ້ວ ປີກວ່າແລ້ວເນາະ. ໂອ້ ແພງຢູ່ພີ່ນ້ອງ ມັນຈັກໃຫຍ່ເນາະ ແຕ່ວ່າມັນລົງເລິກໆແລ້ວ 30 ຫຼືວ່າ 50 ແມັດປະມານນີ້. ຄຳວ່າເຈາະນ້ຳນີ້ ງົບນຳຊຸມເຈົ້າຕອນນີ້ນີ້ ລວມກັນເບິດນີ້ ກະບໍ່ພໍບໍ່? ບໍ່. ພີ່ນ້ອງ ແຕ່ວ່າຖ້າເຮັດຫ້ອງນ້ຳນີ້ພໍເນາະ. ພໍຢູ່ ພໍຢູ່ ແຕ່ວ່າກະບໍ່ຢາກຮ້ອຍປານໃດຫັ້ນແຫຼະ. ເຮັດງົບປະຢັດເອົາເນາະ ເຮັດແບບວ່າບໍ່ມີເສົາ ແຕ່ວ່າເຮັດໃຫ້ເພິ່ນ ເຮັດຄືເຮັດອັນວ່າ ເຮັດໃຫ້ນ້ອງໄມ້ນ້ອງຄາຍຫັ້ນແຫຼະເນາະ. ກະງາມ ງາມ 2 ແມັດ 50 ຄູນ 2 ແມັດກະໄດ້ ສ່ຳນ້ອງສອນນີ້ ສ່ຳເຮືອນນ້ອງສອນກະຊິປະມານນັ້ນ. ມີອາບຫຍັງກະຢູ່ໃນຫັ້ນແຫຼະເນາະ ມີໂຖສ້ວມ ກະຄືຊິພໍຢູ່ ຄັນວ່າອັນນັ້ນນະ ງົບນຳທີມງານຂອງພວກເຮົາຢູ່ໃນຕອນນີ້ນະ ພີ່ນ້ອງເອີຍເນາະ. ຖ້າວ່າເຮັດຫ້ອງນ້ຳໃນຕອນນີ້ພໍເນາະ ກະເອົາຫ້ອງນ້ຳກ່ອນກະໄດ້ເນາະນ້ອງເນາະ. ໂດຍ. ອັນນີ້ມັນແພງ. ບໍ່ໄຫວ ມາຍາມໃດມີແຕ່ ໂອ້ຍ ໄປຊັ້ນເຂົ້າໄປເດ້. ໄປຊັ້ນພີ່ນ້ອງເນາະ ກະອ້າຍກະຊິຂໍໂຕຂຶ້ນໄປເບິ່ງພຸ້ນແຫຼະ ຮ້ານອຸປະກອນກ່ອນເນາະ ວ່າເພິ່ນຊິມາໃຫ້ບໍ່ເນາະ. ທາງ ໂອ້ຍ ຄືຊິບໍ່ມາດອກ ເພາະວ່າມື້ນີ້ເພິ່ນມີບຸນບ້ານ ກິນເຂົ້າຈະແຫຼະ ແມ່ນບໍ່? ບຸນຈະແຫຼະບໍ່ເພິ່ນເອີ້ນ? ທາງເຈົ້າກໍມີບໍ່? ມີ. ເຮັດແລ້ວບໍ່ບ້ານເຈົ້າ? ຍັງ ເດືອນ 1 ພຸ້ນລະຈຶ່ງເຮັດ. ໂອ້ ບໍ່ຄືກັນເນາະ. ໂດຍ. ແຕ່ລະບ້ານເຮັດບໍ່ສ່ຳກັນ. ເດືອນ 1 ພຸ້ນບ້ານລາວ ບ້ານເຮົານີ້ເດືອນ 3 ເນາະ. ເດືອນ 3 ອອກໃໝ່ 3 ຄ່ຳ. ບ້ານນ້ອງສອນເພິ່ນ ບ້ານນັ້ນວ່າ ໝ່ອງທີ່ຈະຊື້ດິນບົງດິນບລັອກມື້ນີ້ແມ່ນມື້ນີ້ເນາະ ເພິ່ນບອກວ່າໄປກິນນຳກັນເດີວ່າຊັ້ນ ຢູ່ບ້ານນ້ອງສອນທີ່ວ່າມາຫຼິ້ນນຳເຈົ້າຫັ້ນແຫຼະເນາະ. ບ້ານສະແລວ ພີ່ນ້ອງເອີຍ ກະຊິ ຂຶ້ນໄປເບິ່ງກ່ອນເນາະ. ຈັກເພິ່ນກິນແບບໃດ ຢາກເຫັນຢູ່ຄືກັນພີ່ນ້ອງເອີຍ. ກິນເຂົ້າໃໝ່ ກິນເຂົ້າຈະແຫຼະເນາະ. ເຂົ້າຈະແຫຼະບໍ່ເພິ່ນເອີ້ນ? ເຂົ້າໃໝ່. ເຂົ້າໃໝ່ເນາະ. ຈະແຫຼະນີ້ຄືເຂົ້າໃໝ່ເນາະ. ເອົາ ໂອເຄຊັ້ນເນາະພີ່ນ້ອງເນາະ. ເອົາ ດີມົກດີໃຈນຳເນາະ. ມີຫຍັງຢາກເວົ້າເຖິງ FC ເບິດສູ່ຄູ່ສູ່ຄົນບໍ່? ມີຫຍັງຢາກຂອບມົກຂອບໃຈເພິ່ນບໍ່ ທີ່ເພິ່ນຊັບພອດເຈົ້າ ແລ້ວກະຢາກໃຫ້ເຈົ້າມີຊີວິດທີ່ດີຂຶ້ນໃນຕອນນີ້ເນາະ? ກໍຢາກຂອບໃຈທີ່ເມດຕາສົງສານລູກ, ຢາກໃຫ້ລູກມີຊີວິດທີ່ດີ, ຂໍໃຫ້ສຸຂະພາບແຂງແຮງ, ຂໍໃຫ້ຢູ່ດີມີແຮງ, ຂໍໃຫ້ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ, ຂໍໃຫ້ລ່ຳໃຫ້ລວຍເດີ. ສາທຸ. ໂດຍ ໂດຍ ໂດຍເນາະ. ເອົາ ດີໃຈນຳເດີເນາະ, ຂອບໃຈຫຼາຍໆ. ມື້ນີ້ທາງອ້າຍກໍຊິຂໍໂຕລອຍນ້ຳຂ້າມກັບກ່ອນບາດນີ້ເນາະ. ໂດຍ ຄືເວົ້າຫັ້ນແຫຼະພີ່ນ້ອງເອີຍ, ນ້ຳມາກກະຊິລອຍໄປພຸ້ນແຫຼະບາດນີ້ພີ່ນ້ອງເອີຍເນາະ, ໝຸ່ນເມືອກ່ອນພີ່ນ້ອງ. ເອົາ ໂອເຄຊະນ້ອງ, ລາກ່ອນເດີ. ສະບາຍດີ. ສະບາຍດີເນາະ. ໂອ້ຍ ພີ່ນ້ອງເອີຍ ໄປໆເນາະ, ທາງບ່າວຈັນກໍຂໍຕົວລ່ຳລາພ້ອມກັບນ້ອງເພິ່ນຕອນນີ້ເລີຍເນາະ. ເຈີກັນໃໝ່ອີກຄລິບໜ້າເດີພີ່ນ້ອງ. ຄລິບນີ້ບັນຊວນເນາະ, ບັນຊວນບໍ່? ໂດຍ. ເອົາ ພີ່ນ້ອງເອີຍເນາະ, ບັນຊວນເປາະຈຸໃນ ບໍ່ແມ່ນເນາະ, ຈຸດົງກ່ອນ.